ສະບາຍດີເດີພີ່ນ້ອງປ້ອງປາຍ, ກ່ອນອື່ນກໍຂໍຂອບໃຈສຳລັບການຮັບຊົມຄລິບຂອງວາ ທປອ. ນີ້ກໍເປັນຄລິບທຳອິດທີ່ວາ ທປອ ທົດລອງເຮັດການເລົ່າເລື່ອງການເດີນທາງແຫ່ງຊີວິດເດີພີ່ນ້ອງ. ເພາະຫຼັງຈາກທີ່ຕົນເອງໄດ້ສຳເລັດການຮ່ຳຮຽນຈາກປະເທດຍີ່ປຸ່ນ ກໍໄດ້ເດີນທາງກັບປະເທດລາວ ແລະ ບັນຍາກາດການເດີນທາງກໍມີຄວາມມ່ວນຊື່ນທີ່ສຸດ. ດັ່ງທີ່ພີ່ນ້ອງໄດ້ເຫັນຢູ່ໃນພາບເນາະ, ການເປັນຢູ່ບ້ານຊ່ອງເຮືອນຊານຂອງວາ ທປອ ເອງກໍຖືວ່າຢູ່ໃກ້ທຳມະຊາດທີ່ສຸດ. ບ້ານຊ່ອງເຮືອນຊານກໍບໍ່ໄກຈາກຕົວເມືອງນະຄອນຫຼວງວຽງຈັນພໍປານໃດ. ການດຳລົງຊີວິດກໍເປັນແບບລຽບງ່າຍ, ການທີ່ມາຢູ່ນຳພໍ່ນຳແມ່ກໍຈະຕ້ອງໄດ້ເຮັດປົກກະຕິ, ນັ້ນກໍຄືການຕື່ນຕົກລຸກເຊົ້າ ຫົດໄຮ່ຫົດສວນ ແລະ ຊອກຫາແນວເຮັດ. ແລະ ນີ້ກໍຄືລະບຽບທີ່ພໍ່ ແລະ ແມ່ຂອງວາ ທປອ ເອງກໍໄດ້ນຳພາປະຕິບັດກັນມາ ຕັ້ງແຕ່ລຸ້ນປູ່ລຸ້ນຍ່າຈົນຮອດລຸ້ນເຈເນີເຣຊັນຂອງວາ ທປອ. ເຊິ່ງສິ່ງທີ່ເພິ່ນພາເຮັດກໍແນ່ນອນວ່າໄດ້ກາຍເປັນສິ່ງທີ່ເຮັດໃຫ້ວາ ທປອ ກາຍເປັນຄົນທີ່ມີລະບຽບວິໄນ, ມີສະຕິໃນການໃຊ້ຊີວິດ ແລະ ກໍຊ່ວຍເຮັດໃຫ້ມີຜົນສຳເລັດໃນຫຼາຍໆເລື່ອງ ຫຼາຍໆວຽກທີ່ຕົນເອງໄດ້ເຮັດຜ່ານມາ. ແລະ ນີ້ກໍເປັນຊ່ວງໄລຍະປີໃໝ່ແດ່, ສະນັ້ນເນາະ ວາ ທປອ ກໍໄດ້ກະກຽມນ້ຳອົບນ້ຳຫອມດອກໄມ້ເນາະ ເພື່ອຫົດສົ່ງພໍ່ແມ່ຢູ່ບ້ານ ແລະ ຜູ້ເຖົ້າຜູ້ແກ່. ພ້ອມນັ້ນກໍໄດ້ມີການກະກຽມອາຫານຈຳນວນໜຶ່ງ ເພື່ອຕ້ອນຮັບລຸງປ້າອາ ນ້າບ່າວນ້າສາວເນາະ ທີ່ໄດ້ມາຮ່ວມເຮັດພາເຂົ້າສາມັກຄີນຳກັນຢູ່ທີ່ບ້ານຂອງພໍ່ ແລະ ແມ່ຂອງວາ ທປອ ແລະ ກໍໄດ້ມີການເຮັດສູ່ຂວັນເນາະ ເພື່ອຕ້ອນຮັບວາ ທປອ ເນາະ ທີ່ກັບຄືນປະເທດລາວ. ການກິນເຂົ້າສາມັກຄີກໍມີຄວາມເບີກບານມ່ວນຊື່ນເປັນທີ່ສຸດ. ວາ ທປອ ໄດ້ໄປຫົດສົງພະ ເຊິ່ງກໍເປັນເວລາທີ່ດົນນານສົມຄວນທີ່ວາ ທປອ ເອງກໍບໍ່ໄດ້ໄປຫົດສົງພະຢູ່ຕາມວັດວາອາຮາມຕ່າງໆເນາະ. ປົກກະຕິກໍຈະໃຫ້ໄດ້ຢູ່ສາມວັດ ເຈັດວັດ ຫຼື ເກົ້າວັດ. ແລະ ສິ່ງທີ່ສຳຄັນທີ່ສຸດ ຫຼັງຈາກປີໃໝ່ແລ້ວເນາະ ຕົນເອງກໍໄດ້ກະກຽມຫຼາຍໆວຽກເນາະ ໂດຍສະເພາະກໍແມ່ນວຽກສ້າງເສດຖະກິດຄອບຄົວເນາະ ໃຫ້ກຸ້ມຕົນເອງ ເພາະການເອີ່ຍອີງ ຫຼື ອາໄສຜູ້ໃດຜູ້ໜຶ່ງກໍຈະເປັນການຍາກທີ່ສຸດແລ້ວໃນຍຸກປັດຈຸບັນນີ້. ສະນັ້ນ ສິ່ງທີ່ ປອ ກະກຽມໄວ້ມີຫຼາກຫຼາຍວຽກງານເນາະ ເພື່ອເປັນການສ້າງລາຍຮັບໃຫ້ເຂົ້າກະເປົາໃຫ້ໄດ້. ແລະ ນີ້ກໍຄືການສິ້ນສຸດຂອງຄລິບຂອງວາ ທປອ. ສະນັ້ນເນາະ ຖ້າຫາກວ່າພີ່ນ້ອງມັກ ກໍຊ່ວຍກົດໄລກົດແຊແດ່ເດີເນາະ ແລະ ຈາກນັ້ນກໍຈະເຮັດຄລິບໃໝ່ອອກມາສູ່ພີ່ນ້ອງໄດ້ຮັບຟັງນຳກັນຕື່ມ. ຂໍຂອບໃຈເດີພີ່ນ້ອງທຸກທ່ານ, ໂຊກດີປີໃໝ່.